ການນຳເຂົ້າຂໍ້ມູນ KML ຫຼື KMZ ໄຟລ໌ ຢູ່ໃນ Civil 3D ພາຍຫຼັງຈາກທີ່ເຮົາມີຂໍ້ມູນ KML KMZ ໄຟລ໌ແລ້ວ ເຮົາກໍເຊບອອກໄປເນາະ, ເຊບຂໍ້ມູນພວກນີ້ອອກໄປ, ເຊບແອດອອກໄປ ຫຼືວ່າ export ຢູ່ມືຖື, ໂທລະສັບມືຖືກໍແລ້ວແຕ່ເນາະ, ໃສ່ຊື່ແລ້ວກໍກົດເຊບໄປເນາະ. ໂຕນີ້ ອັນນີ້ເປັນຂໍ້ມູນທີ່ອອກມາແລ້ວ. ຫຼັງຈາກນັ້ນເຮົາກໍມາເປີດ Civil 3D ຂຶ້ນມາ, ເປີດ Civil 3D ຂຶ້ນມາແລ້ວກໍພິມຄຳວ່າ Map Import ເນາະ, ເລືອກເອົາ Map Import ນີ້ ແລ້ວກໍກົດເອົາໄຟລ໌ທີ່ເຮົາ export ອອກມານະ ຈາກ Google Earth ບໍ ຫຼືວ່າຈາກມືຖືກໍແລ້ວແຕ່, ກົດໂອເຄໄປ, ເລືອກ Import Polygon ກໍໄດ້ເນາະ ຫຼືບໍ່ເລືອກກໍໄດ້, ບໍ່ເລືອກກໍໄດ້. ໂຕນີ້ມັນບໍ່ແມ່ນເປັນເສັ້ນເນາະ, ເປັນຈຸດທີ່ເຮົາໄດ້ໄປໝາຍມາ. ໂຕນີ້ຂໍ້ເສຍມັນ ຄັນເຮົາເອົາມາແອດເຂົ້າແບບນີ້ເລີຍ ເຮົາກໍຈະບໍ່ໄດ້ຄ່າພິກັດເນາະ ທີ່ເປັນອັນຖານຂໍ້ມູນ ເປັນອັນ text file ບໍ ຫຼືວ່າ CSV ໄຟລ໌ຫັ້ນ ຈະບໍ່ມີ description ຕ່າງໆ ກໍຈະບໍ່ເຫັນເນາະ. ໂຕນີ້ເຮົາກໍຈະມາໝາຍມາພິມເອົາອີກຕ່າງຫາກ. ໂຕນີ້ມີແຕ່ເປັນເມັດຈຸດແບບນີ້ຊື່ໆ ເປັນຈຸດມາກ ເປັນໝາຍມາກໃຫ້ເຮົາຊື່ໆ ແຕ່ບໍ່ສາມາດອັນ edit ຕ່າງໆໄດ້ເນາະ. ກົດເມົາຂວາກໍບໍ່ມີຄຳວ່າ edit point edit ຫຍັງຂຶ້ນມາເນາະ. ໂຕນີ້ກໍຈະໄດ້ແຕ່ພຽງຖານຂໍ້ມູນແບບນີ້. ບາດນີ້ເຮົາລອງມາເຊັກເບິ່ງວ່າເຄົ້າປະສານຕ່າງໆ ມັນຖືກບໍ່ກັບຈຸດພິກັດເນາະ ທີ່ເຮົາໄປຈັບມານັ້ນ ໂດຍການເອົາພາບຖ່າຍດາວທຽມມາ overlay ໃສ່ກັນເນາະ. ຕັ້ງພິກັດແລ້ວກໍມາເລືອກທີ່ Geolocation ນີ້ ເປີດພາບຖ່າຍດາວທຽມຂຶ້ນມາ. ບໍ່ມີຫຍັງຂຶ້ນມາ, ບໍ່ໂຊພາບຖ່າຍດາວທຽມ. ເປັນຫຍັງຈຶ່ງບໍ່ໂຊກໍລະນີນີ້? ລອງປິດໃໝ່ເນາະ, ກໍລະນີບໍ່ໂຊຂຶ້ນມາແບບນີ້ ກໍມາເປີດ Civil ຂຶ້ນມາອີກບາດໜຶ່ງ. ເປີດຂຶ້ນມາແລ້ວກໍ ມັນບໍ່ມີຄ່າຂໍ້ມູນອັນພິກັດຕ່າງໆ ມັນກໍບໍ່ໂຊໃຫ້. ອັນນີ້ກໍປິດໄປກ່ອນບາດໜຶ່ງ. ລອງຕັ້ງໂຕນີ້ກ່ອນ, ຕັ້ງຂໍ້ມູນ datum ມັນໃໝ່ຂຶ້ນກ່ອນບາດໜຶ່ງ. ອັນກໍລະນີມັນບໍ່ໂຊນະ. ຖືກບໍ່ແລ້ວ? ໂອເຄໄປ. ດຶງອອກມາໃໝ່ບາດນີ້ Map Import ດຶງເຂົ້າມາໃໝ່. ໂອເຄໄປ. ລອງເປີດໃໝ່ເບິ່ງດູ. ເນາະ ກໍຈະໄດ້ແບບນີ້. ໂຕນີ້ບໍ່ສາມາດ edit ໄດ້ເນາະ, ພອຍໂຕນີ້ ມັນເປັນແຕ່ພອຍມາກ ມາກພອຍຊື່ໆໃຫ້ເຮົາ, ແຕ່ເຮົາຈະບໍ່ມີຂໍ້ມູນອີເຢັນຫຍັງເລີຍ. ໂຕກໍລະນີນີ້ກໍ export ເອົາໄປໃຊ້ກໍບໍ່ໄດ້ເນາະ, ມີແຕ່ເຮົາເຮັດວຽກຕໍ່ໄປ ເຮົາກໍມີແຕ່ ຄີຂໍ້ມູນໝາຍໃສ່ເຕັກເອົາເອງເນາະ ພວກນີ້ ແລ້ວກໍແຕ້ມຫຼັກ ແຕ້ມຈຸດຕ່າງໆ ກໍ່ສ້າງຕ່າງໆຂອງເຮົາກໍແມ່ນ ກໍໄດ້ ຈະບໍ່ລະອຽດຄືເຮົາໄປເຮັດເປັນອັນໄຟລ໌ເຕັກ ຫຼືເປັນອັນ CSV ໄຟລ໌ອອກມາເນາະ. ໄປລອງເບິ່ງເນາະ. ຕໍ່ໄປກໍຈະເຮັດເປັນອັນແບບ CSV ໃຫ້ເບິ່ງ ແລ້ວນຳເຂົ້າຢູ່ Civil 3D ຊິເປັນ CSV ບໍ່ ຫຼືເປັນ text ກໍແລ້ວແຕ່ເນາະ ໂດຍການ convert ຈາກ KML ໄຟລ໌. ໂອເຄ.